ບ່າວບອນພາມາເບິ່ງບ່ອນນັ້ນ ບ່ອນເພິ່ນວ່າເສືອກິນຄວາຍນ້ອຍ. ໂອ້ໂຕ ທຸກຄົນ ປາດໂຕ ເລະເລີຍ. ມັນກໍບໍ່ນ້ອຍປານໃດເດ້ ສ່ຳນີ້ໃຫຍ່ເຕີບເດ້. ໃຫຍ່ແລ້ວ ແລ້ວມັນ ຊິ້ນສ່ວນມັນກະຈິດກະຈາຍເລີຍທຸກຄົນ. ອາດຈະບໍ່ຮູ້ວ່າສາເຫດວ່າລົ້ມຍ້ອນຫຍັງ ຫຼືວ່າ ຄັນວ່າມັນຕາຍ ແມ່ນເສືອກິນ ມັນບໍ່ຕາຍ ມັນໃຫຍ່ ມັນວິບຕາຍເລີຍເດ້. ມັນໃຫຍ່ເກີນທີ່ມັນເປັນອັນນັ້ນເນາະ. ໂອ້ໂຫ ຈົນມັນອອກເຂົາເລີຍຄວາຍ. ຄວາຍເຂົາຈົນບັກຍາວເຕີບເລີຍ. ໂອ້ ເສືອບໍ່ ຫຼືໝາຈອກທີ່ເປັນຝູງ ມັນຍັງຊິລົ້ມມັນໄດ້. ມັນໃຫຍ່ເຕີບເດ້. ໂອ້ ທຸກຄົນເອີຍ ເລະໝົດເລີຍ. ມັນຊິ້ນສ່ວນກະຈັດກະຈາຍເລີຍ. ມັນກໍອາດຈະ ຫຼັງຈາກທີ່ມັນນັ້ນແລ້ວ ກໍຈະມີຕົວອື່ນມາລຳມາອີ່ຫຍັງເນາະ. ພວກເຫັນແຜງເຫັນຫຍັງກໍມາອັນນັ້ນເດ້ ເຫັນແຜງເຮັດໄດ້ພວກ. ໂອ້ ໂຕ ຄັນບໍ່ແມ່ນ ໂຕບັກໃຫຍ່ເນາະ ຕາເສຍດາຍ. ໝາເນາະ. ໝາຝູງໃຫຍ່ ໝາຕ້ອງເປັນຫຼາຍໂຕ ລະດັບສາມໂຕຂຶ້ນຈັ່ງຊິລົ້ມມັນໄດ້ ເພາະວ່າຄວາຍມັນໂຕໃຫຍ່ເຕີບທຸກຄົນເດ້. ແຕ່ມັນກໍໜ້າຈະມີແຫຼະ ເພາະວ່າພານກໍຍັງມີເດ້ທຸກຄົນ ແຖວນີ້ ຮອຍພານເຮົາກໍເຫັນຫຼາຍ. ໂອ້ ໄກ່ຂັນຢູ່ເທິງພຸ້ນ. ໄປ ໄປພຸ້ນໄປ. ຍັງປວດຢູ່ເດ້ ເຮົາກໍໄດ້ໃໝ່ໆນີ້ ຍັງຫ້າວຢູ່. ໂອ້ ໄປ ຄ່ອຍໆໄປທຸກຄົນເດ້. ກ້ອງກໍຊິມົວໆແດ່ໜ້ອຍໜຶ່ງ.